ທັກທາຍສະບາຍດີ ສະບາຍດີຍາມເຊົ້າເນາະ. ມື້ນີ້ກະເປັນກຽດພີ່ນ້ອງ ຮ່ວມງານລອງເພື່ອນເນາະ ໄປຊ່ອຍວຽກໝູ່ກ່ອນເນາະພີ່ນ້ອງ. ໝູ່ຮັກແພງກັນເນາະ ອ້າຍເອື້ອຍນ້ອງ ບ້ານດຽວກັນເນາະພີ່ນ້ອງ ຍາດຕິພີ່ນ້ອງກັນເນາະ. ງານໃຫຍ່ອີ່ຫຼີເນາະພີ່ນ້ອງ. ມື້ນີ້ບ່າວນ້ອມຊິໄປຖ່າຍບັນຍາກາດໃຫ້ທຸກຄົນເບິ່ງເນາະ ເປັນລອງໝູ່ເນາະ ລຸ້ນດຽວກັນເນາະ ຮຽນພ້ອມກັນເນາະພີ່ນ້ອງ ຕັ້ງແຕ່ອະນຸບານພຸ້ນເນາະ. ຍາດພີ່ນ້ອງກັນແດ່ພີ່ນ້ອງ ບ່າວນ້ອມກະຊິໄປຊ່ອຍວຽກເພິ່ນເນາະ. ດຽວໄປລໍໄປຊົມນຳກັນພີ່ນ້ອງ ເບິ່ງບັນຍາກາດເນາະ ຢູ່ໃນງານ ບັນຍາກາດໜ້າງານເນາະພີ່ນ້ອງ. ນ້ອມກະວ່າໝູ່ເນາະ ນີ້ເດ້ ຢູ່ທາງເຂົ້າໂຮງຮຽນ ມສ ແຊລະບຳເນາະພີ່ນ້ອງ. ກະໄປກະຊອຍບ້ານບ່າວນ້ອມເນາະພີ່ນ້ອງ ນີ້ເດ້. ມີຕາກອງ ຕາກອງນຳ ມີຕາກອງນຳເນາະ. ຕົວນີ້ໂດຍສະເພາະວ່າເດ້. ໜຶ່ງ ສອງ ສາມ. ງານກຳລັງຊິເລີ່ມເນາະພີ່ນ້ອງ. ບັນຍາກາດ ເຈົ້າບ່າວເຈົ້າສາວກະຢູ່ທາງໃນເນາະ. ສຽງເພງຂຶ້ນນະ ຕິດລິຂະສິດບໍ່ຈັກເນາະ ຕິດບໍ່ຈັກເນາະ ສຽງໝໍລຳຊື່ບໍ່ຈັກ. ໂອ້ ຖ່າຍຮູບ ຖ່າຍຮູບເພິ່ນນະ. ເຈົ້າບ່າວເຈົ້າສາວຢູ່ທາງໃນເນາະພີ່ນ້ອງ. ໄປຖ່າຍຜູ້ເຖົ້າຈະໄດ້ ຜູ້ເຖົ້າຈະໄດ້. ນີ້ກະ ໂອ້ ຮັບບັດເຊີ ຮັບແຂກ. ເຈົ້າບ່າວເຈົ້າສາວຢູ່ເທິງພຸ້ນເນາະພີ່ນ້ອງ. ແປກເນາະ ແປກບໍ່ວ່າບໍ່? ຫາເຄີຍເຫັນນີ້ເດ້ ຫາເຄີຍເຫັນພີ່ນ້ອງເອີຍ. ແຫ່ໄພ້ຂຶ້ນເຮືອນເນາະ. ແຫ່ໄພ້ ແຫ່ໄພ້ເນາະ ປົກກະຕິ ແຫ່ເຈົ້າສາວມາຂໍເຈົ້າບ່າວ. ປົກກະຕິແຫ່ເຈົ້າບ່າວເນາະ. ປົກກະຕິຕູ້ເພງນ້ອຍ ເຮົາບໍ່ມີຕິ ບໍ່ມີ ຕູ້ນ້ອຍໃຊ່ໄໝ ເປີດແຫ່ນີ້ນະ. ແຫ່ໄພ້ເນາະພີ່ນ້ອງ ແຫ່ໄພ້ຂຶ້ນເຮືອນເນາະ. ປົກກະຕິນີ້ກະຮີດຄອງເຮົາກະມີແຕ່ ບໍ່ແມ່ນ ແຫ່ເຂີຍເນາະ. ພວກຂ້ານັ້ນບໍ່ມາ. ແຫ່ມາ ແຫ່ມາ ຕູ້ເພງນ້ອຍ ບໍ່ມີ. ມາເດີ ມາເດີ ມາ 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 ເປີດໃຫ້ແລ້ວ. ແຫ່ໄພ້ມາເນາະພີ່ນ້ອງ. ມາແລ້ວພີ່ນ້ອງ ມາແລ້ວ ແຫ່ໄພ້ເນາະ ແຫ່ໄພ້ຂຶ້ນເຮືອນເຈົ້າບ່າວເດີພີ່ນ້ອງເອີຍ. ບ່າວນ້ອມກໍເພິ່ງເຄີຍເຫັນເນາະນີ້. ອໍ ມາແລ້ວ. ມາແລ້ວ ມາແລ້ວ. ໂອ້ ໂອ້ ແຫ່ໄພ້ ແຫ່ໄພ້ພີ່ນ້ອງ. ນ້ອງ ບ່າວລອງກໍເຄີຍເຫັນເນາະ ແຫ່ໄພ້ເຮືອນເນາະ. ດຽວບ່າວນ້ອມຊິໄປຖ່າຍທາງໜ້າໃຫ້ທຸກຄົນເບິ່ງເນາະ ເພງເພິ່ນປິດລະ ໄປຫາ. ເພິ່ນກຳລັງທຳພິທີເນາະ ເຂົ້າພາຂວັນສູດ ກ່ອນຊິຜູກແຂນເນາະພີ່ນ້ອງ. ເປັນງານໃຫຍ່ເນາະ ທ້າວໄຊຊະນະກັບນາງພອນວິໄລ ພິທີຜູກແຂນ. ງານໃຫຍ່ແຮງ ງານໃຫຍ່. ກຳລັງຜູກແຂນພີ່ນ້ອງ. ບັນຍາກາດໃນງານເນາະ. ດຽວບ່າວນ້ອມຊິໄປຊ່ອຍງານເນາະ. ຊ່ອຍຊ່ຳ ຊ່ອຍ 1000 ບາດເນາະ. ດຽວຜູກໃຫ້ຄົນລະ 500 ເນາະ ຊິຊ່ອຍເອົາໄດ້ກໍຜູກແຂນໄດ້ກໍຊ່ອຍໃສ່ມືເອົາເນາະພີ່ນ້ອງ 1000 ບາດ. ເຮົາຊ່ອຍເຂົາ ເຂົາຊ່ອຍເຮົາໄດ້ເນາະ ໄປ. ຈັກໜ້ອຍ. ຖ່າຍຢູ່ບໍ່? ຖ່າຍ ຖ່າຍ. ດຽວຜູກແຂນໃຫ້ ຜູກຄົນລະ 500 ແຕ່ວ່າຊິຊ່ອຍເອົາ ເປັນຊ່ອຍເອົາ ແລ້ວກໍຊິຜູກແຂນເອົາເນາະ ເພາະວ່າບໍ່ມີແບ່ງ 500 ເນາະ ມີແຕ່ແບ່ງພັນ. ເອົາ ດຽວຊິຊ່ອຍເອົາ ດຽວຊິຜູກແຂນເອົາເດີ ຊ່ອຍເອົາ 1000 ດຽວຜູກແຂນເອົາ. ຄວນໃຫ້ໄດ້ລູກຜູ້ຍິງເດ້ ປັນກັນ ຢາກໃຫ້ຫຼານໄປສົ່ງມານີ້ ບໍ່ ໃຫ້ເຊີນເພິ່ນມາພີ້ບໍ່? ເອົາເຂົ້າໄປໃນພຸ້ນ ເອົາຈົມເຂົ້າໄປໃນນຳ ໃນ. ແບບ ບໍ່ ເຂົ້າໄປໃນ. ໄປ ຖ່າຍເບິດ. ນີ້ແມ່ເຖົ້າລອງດູ ເຂົ້າໄປໃນແຂນນະ. ມີແຕ່ຄົນງາມໆເນາະ. ໂອ້ຍ ຄົນງາມໆນັ້ນລະ ໃຈ ດີໃຈນະຫັ້ນລະ. ບັນຍາກາດເນາະພີ່ນ້ອງ. ເພິ່ນກຳລັງຖ່າຍຮູບເນາະພີ່ນ້ອງ. ບ່າວນ້ອມກໍຊ່ອຍເຕັມທີ່ເນາະ ສ່ຳຊ່ອຍໄດ້ເນາະພີ່ນ້ອງ. ເຮົາຊ່ອຍເຂົາ ເຂົາຊ່ອຍເຮົາເນາະພີ່ນ້ອງ. ຖ້າງານເຮົາ ເຂົາກໍຊ່ອຍສ່ຳເຮົາຊ່ອຍເນາະພີ່ນ້ອງ. ອ້າຍນ້ອງກັນເນາະ ຊ່ອຍເຕັມທີ່ເລີຍ. ຍາມງານເຮົາ ເຂົາກໍຊ່ອຍສ່ຳເຮົາຊ່ອຍແຫຼະເນາະພີ່ນ້ອງ ຊ່ອຍສ່ຳມີ. ບັນຍາກາດໃນງານ ຄົນກຳລັງຊິມາ. ເຈົ້າບ່າວກຳລັງ ຜູ້ໃດຕົກໄປຖືກເລກ 4 ຕື້ມື້ແລງ ຊຸມບໍ່ຕົກກໍຄືຊິມີເງິນຫຼາຍແລ້ວລະ ຊຸມນັ້ນ ວ່າ ອັນຊຸມມີເງິນຫຼາຍຕົກອີກ 1,000 ເອົາເງິນຕື່ມອີກ ນ້ອງຕົກເອົາອີກ 1,000 ເອົາເງິນຕື່ມ. ໂຄສົກກໍຊິຕົກຄືກັນ ໄດ້ 4 ຕື້ຄືກັນເດ້ນີ້ ໄດ້ 4 ຕື້ ຈ້າງເທົ່າໃດກໍບໍ່ໄປເດ້ ນ້ອງພຽງນອນແມ່ຢູ່ເຮືອນ. ເຈົ້າ ເຈົ້າ ເອົາຢູ່ໝ່ອງນັ້ນແຫຼະ ເຈົ້າ ເຈົ້າ ເອົາອີ່ຫຼ້າ ຍິງເບື້ອງຊ້າຍ ຊາຍເບື້ອງຂວາ ລະບັດນີ້ເດີ. ບັດນີ້ເຈົ້າພາບຝ່າຍຍິງເຮົາກໍມາເບື້ອງຊ້າຍຕາມລູກສາວ ຝ່າຍຊາຍເຮົາກໍມາເບື້ອງຂວາຕາມລູກຊາຍ ເອົາຈັ່ງຊັ້ນໂລດພີ່ນ້ອງເນາະ. ສີອັນ ຢືນຢູ່ນີ້ບໍ່? ແລ້ວແຕ່ເຈົ້າພາບເດ້ຊັ້ນ ຄັນມັກໝ່ອງແດດກໍສຸດແລ້ວແຕ່ເດ້. ເອົາແນວໃດຊິຈົບຊິງາມໃຫ້ຊ່າງພາບເບິ່ງ. ທ່ານ ສຽງຕົບມືອີກເທື່ອໜຶ່ງແດ່ເດີ. ບ່າວສາວເພິ່ນ ເພິ່ນວ່າເປັນຜົວເປັນເມຍກັນແລ້ວ ກ່ຽວກັນເນາະ ເປັນຜົວກ່ຽວເມຍທິບ ຜົວອິບເມຍແຊວ ຜົວຕຳແຈ່ວເມຍກໍເປັນຜູ້ປີ້ງປາ ກັນຊົ່ວຟ້າດິນສະຫຼາຍ ລູກເປັນບ້ານຫຼານເປັນເມືອງ ຖືໄມ້ເທົ້າຍອດທອງ ກະບອງຍອດເພັດ ເປັນຄອບຄົວວັດທະນະທຳ. ບ່າວນ້ອມກັບຊ່ອຍວຽກເຂົາແດ່ເນາະພີ່ນ້ອງ ກະ ໂອ້ ກິນນ້ຳແບບບິນຫົວແດ່ເນາະ ເມົາແຮງເລີຍເດ້. ມື້ນີ້ຄືວ່າຊິບໍ່ມາດອກ ສຽງແຫບຫຼາຍ ແຕ່ວ່າຈັດໃຫ້ພີ່ນ້ອງແປັບ. ໂອ້ ເຢັນເວີຍ ຢູ່ໃກ້ຖັງເບຍເລີຍເນາະ ກັບອາຈານຈອນ. ສະບາຍດີທຸກຄົນ ສະບາຍດີເນາະ ເອີຍ ຢູ່ອາຈານຈອນ ອາຈານສົມໄພເດີ. ຂ້າພະເຈົ້າຊື່ອາຈານຈອນ ສົມໄພເດີ ຢູ່ບ້ານຄຳແປງ ກຸມວົງສານເນາະ. ກະສະບາຍດີພໍ່ແມ່ພີ່ນ້ອງເດີ ມີຫຍັງກະເບິ່ງຄລິບກັນໄປດົນໆນານໆ ເບິ່ງໄປດົນໆນຳກັນເນາະ ວ່າມັນຊິເປັນແນວໃດ ເລື່ອງລາວຕອນເປີດ ຫຼືວ່າຕອນຈົບ. ມື້ນີ້ເຮົາກະມາພໍ້ເຫັນບ່າວນ້ອມເພິ່ນໄດ້ຖ່າຍຄລິບ ກະເລີຍວ່າມານັ່ງຮ່ວມໂຕະຮ່ວມຫຍັງນຳເພິ່ນຫັ້ນນະ. ກະຈ້ອຍນີ້ເຈົ້າບ່າວມາຈ້ອຍ ຊິລອງບາຍຫຳເຈົ້າບ່າວເບິ່ງຈັກບາດຈັກໃດ ຊິບາຍໄດ້ຫຼືບໍ່ ເມຍເພິ່ນຊິໃຫ້ຈັບບໍ່ເນາະພີ່ນ້ອງ. ເປັນໃດງານເຈົ້າ ງານເຈົ້າບ່າວແນວ ງານໝູ່ແນວ ງານເຈົ້າ ກະຊ່ວງນີ້ກະຄາບວດນຳໄກ່ນ້ອຍຢູ່ ກະອີກສອງມື້ກະຄາບວດນຳໄກ່ນ້ອຍ ກະຍັງບໍ່ປານໃດກັບງານຕົວເອງ ແຕ່ວ່າກະຊິມີຢູ່ເລື້ອຍໆເນາະ ປະມານອີກປີໜຶ່ງສອງປີແຫຼະພີ່ນ້ອງ ເຮົາກະຊິເປັນງານຂອງຕົວເອງແດ່ໜ້ອຍໜຶ່ງເນາະ. ແຕ່ວ່າຕອນນີ້ກະ ໝໍນີ້ກະກິນຢ່າງດຽວເດ້ໝໍນີ້ ບໍ່ໄດ້ສົນນຳອີ່ຫຍັງເດ້ເພິ່ນນີ້ເນາະ. ພໍແລ້ວ ພໍແລ້ວ ເອົາ ກະສັກກະພໍເດີພີ່ນ້ອງເດີ ຂອບໃຈຫຼາຍເດີພີ່ນ້ອງ. ຝາກຕິດຕາມບ່າວນ້ອມທຸກຄົນເດີ. ອາດຊິໄດ້ຍິນສຽງເພງນຳແດ່ໜ້ອຍໜຶ່ງເນາະພີ່ນ້ອງ ຖ້າບໍ່ມີໄມນີ້ກະຄືໄດ້ຍິນແຕ່ສຽງເພງເນາະ ນີ້ກະຄືໄດ້ຍິນແດ່ນະ. ກິນກັບທີມງານໝູ່ເຈົ້າບ່າວເນາະ. ມີຍຳເນາະ ແລ້ວກະມີໝູ ອະໄລເຮີ້ຍ. ຄວາມເທ່ເພິ່ນຕ້ອງມາກ່ອນນະ ຄວາມເທ່ຕ້ອງມາກ່ອນ ປິດກ້ອງບໍ່ໄດ້ເນາະ. ດຽວບ່າວນ້ອມຂໍອະນຸຍາດກິນເຂົ້າກິນນ້ຳກ່ອນເນາະພີ່ນ້ອງ.